ກະຊິມີເຂົາຕີກອງພີ່ນ້ອງເນາະ. ໂອ້ ກອງລູດຕອນນີ້. ສະບາຍດີນະ FC ທຸກໆຄົນທີ່ເຮົາມາຕິດຕາມ ແລະ ຮັບຊົມເນາະ. ມື້ນີ້ກະຂ້ອຍວ່າຊິພາທຸກຄົນໄປເບິ່ງເຂົາແຫ່ຕົ້ນດອກໄມ້ ບ້ານຈອມຫານ ເມືອງອາດສະພອນ ແຂວງສະຫວັນນະເຂດເນາະ ພີ່ນ້ອງເນາະ. ຕອນນີ້ກະເຂົາກຳລັງໄປເອົາດອກໄມ້ ໄປດິ ຊື້ແດ່ເລີວະ. ຊື້ກີຕາເນາະ. ຜູ້ນີ້ດິ ຄຳມະນີເນາະ. ໂສດໝົດນີ້ເນາະ. ໂສດ. ສາວບ້ານເລີວະ ບ້ານຈອມຫານບໍ່? ບ້ານຈອມຫານເນາະ ພີ່ນ້ອງ. ປູ້ ມີແຕ່ສາວນ້ອຍຂຶ້ນໃໝ່ເນາະ ພີ່ນ້ອງ. ນີ້ກຳລັງເພິ່ນກະຊິແຫ່ເອົາດອກໄມ້ເນາະ ພີ່ນ້ອງເນາະ ແຫ່ໄປວັດພຸ້ນລະ ພີ່ນ້ອງເອີຍ. ຕອນນີ້ນະກຳລັງພາກັນແຫ່ໄປ ຖືວ່າໄປແລ້ວກະເອົາດອກໄມ້ເພີ່ມໝັ້ນເນາະ ພີ່ນ້ອງເນາະ. ຕອນນີ້ກຳລັງພາກັນແຫ່ໄປແຊວໆນີ້ ຖືວ່າຄຶກຄື້ນສົມຄວນເນາະ ພີ່ນ້ອງເນາະ. ແຕ່ຕອນນີ້ກະກຳລັງເລີ່ມຊິແຫ່ເຮົາໄປວັດເນາະ ພີ່ນ້ອງເນາະ. ຖືວ່າຄົນກະມາກໜ້າຫຼາຍຕາ ພີ່ນ້ອງເອີຍ. ນີ້ປະມານນີ້ ຖືວ່າມ່ວນຊື່ນ. ອັນນີ້ຊິເປັນບ້ານຈອມຫານນະ ພີ່ນ້ອງເນາະ. ນ້ອງໆບ້ານຈອມຫານນີ້ຫຼາຍໆຄົນ. ຕອນນີ້ກະກຳລັງພາກັນແຫ່ໄປວັດເນາະ ພີ່ນ້ອງເນາະ. ມາຮອດໝ່ອງນັ້ນກະຊິມີໝ່ອງເຂົາຈຸ້ມນຳເນາະ ພີ່ນ້ອງເນາະ. ເຂົາກະຊິພາກັນຈຸ້ມນຳ ແລ້ວກະສະລິດໄປມານະ ພີ່ນ້ອງເນາະ ປະມານນີ້. ວ່າຄົນກະຫຼາຍສົມຄວນນະ ພີ່ນ້ອງເອີຍ. ວ່າຕອນນີ້ ໂຫ ກຳລັງຄຶກຄື້ນ ຕອນນີ້ກຳລັງຮອດກາງເຄິ່ງບ້ານເນາະ ພີ່ນ້ອງເນາະ. ອີກເຫິງເຕີບກວ່າຊິຮອດວັດກະ ພີ່ນ້ອງເອີຍ ຖືວ່າຍັງໄກຢູ່. ນີ້ໄປຫາວັດກະ ຖືວ່າຄົນຫຼາຍສົມຄວນເນາະ ພີ່ນ້ອງເນາະ ປະມານນີ້. ວ່າຕອນນີ້ກະຄົນນຳທາງໄປກ່ອນກະຫຼາຍແລ້ວເດ້ ພີ່ນ້ອງເອີຍ. ປຸ ເຂົາກະຊິຍ່າງກ່ອນກະມີ ແລ້ວກະຈູຢູ່ຕາມຫຼັງພຸ້ນກະມີ ພີ່ນ້ອງເອີຍ ປະມານນີ້. ນີ້ຈຸດນີ້ກະຊິພາກັນຍ່າງໄປກ່ອນ ຍ່າງໄປຖ້າຢູ່ທາງເຂົ້າວັດເນາະ ພີ່ນ້ອງເນາະ ປະມານນີ້. ອັນນີ້ກະເປັນກາງເຄິ່ງບ້ານ ຖືວ່າບັນຍາກາດຄຶກຄື້ນສົມຄວນເນາະ ພີ່ນ້ອງເນາະ ປະມານນີ້. ຖືວ່າອັນນີ້ຢູ່ບ້ານຈອມຫານເນາະ ພີ່ນ້ອງເນາະ ເພາະວ່າບ້ານເວັງກະເຂົາແຫ່ຄືດຽວ ພີ່ນ້ອງເອີຍ ແຕ່ວ່າຂ້ອຍໄມ່ໄດ້ເມືອ ພີ່ນ້ອງເອີຍ ມື້ນີ້ນະ. ອັນນີ້ກະຊິເປັນປະຕູທາງເຂົ້າວັດປະມານນີ້ ພີ່ນ້ອງເອີຍ. ແລ້ວເຂົາກະຊິເຂົ້າໄປກ່ອນແລ້ວກະມີເນາະ ພີ່ນ້ອງເນາະ ແຕ່ວ່າກອງນັ້ນຢູ່ນຳຫຼັງພຸ້ນ ພີ່ນ້ອງເອີຍ. ບາງຄົນກະພາກັນຫຼັ່ງເຂົ້າໄປກ່ອນ. ໝ່ອງນີ້ຊິເປັນໝ່ອງເຂົາຈຸ້ມນຳ ພີ່ນ້ອງເອີຍ ຊິມີນ້ຳອົມນ້ຳຫອມໝ່ອງນີ້ ແລ້ວກະຊິພາກັນຈຸ້ມນີ້ ຈຸ້ມແລ້ວກະສະລິດ ພີ່ນ້ອງເອີຍ ປະມານນີ້. ໄປດິ ຊື້ແນວເລີຜູ້ນີ້ ຊື້ຄູນເນາະ. ເຂດຢູ່ຫ້ອງເລີລະ ຫ້ອງ ມ.2 ເນາະ. ຂອບໃຈ. ຜູ້ນີ້ເດ ສະລີເນາະ. ເຂດຢູ່ຫ້ອງເລີລະ. ສະບາຍດີ ຊື້ແນວເລີວະ ຢູ່ ສະລີ ຢູ່ບ້ານເລີວະ ບ້ານຈອມຫານນີ້ເນາະ. ຍັງຮຽນຢູ່ບໍ່ ຫຼືອອກແລ້ວຕອນນີ້ນະ? ອອກແລ້ວເນາະ. ຫາກະມາແຕ່ທຳງານບໍ່? ບໍ່ໄດ້ມາແຕ່ທຳງານ. ຄືບິຄ່ອຍສູ່ເຫັນເນາະ. ຜູ້ນີ້ໄດ້ຊື້ແນວເລີສະ ຜູ້ນີ້ນະ ຊື້ພາຍເນາະ. ຮຽນຢູ່ບໍ່? ຮະ? ຮຽນຢູ່ຫ້ອງເລີລະ ມ.4 ເນາະ. ອັນຈົບ ມ.4 ນີ້ຊິໄປຮຽນຕໍ່ອີກໄວ້ນະ? ຮຽນຕໍ່ ມ.5 ເນາະ. ຜູ້ຢູ່ຫຼັງນະ ຊື້ແນວເລີວະ? ຊື້ເງິນເນາະ. ຮຽນຢູ່ຫ້ອງເລີລະ ມ.4 ຄືດຽວເນາະ. ຈົບ ມ.4 ປີໜ້າກໍໄປຈຸດສຸມເນາະ. ມີຮຽນຕໍ່ເນາະ. ມີຜູ້ບ່າວບໍ່ຕອນນີ້ນະ? ໂສດເນາະ. ຕອນນີ້ເຂົາກຳລັງເລີ່ມເຂົ້າໜ້າປະຕູ ພີ່ນ້ອງເອີຍ. ບັນຍາກາດມັນກະຊິເປັນປະມານນີ້ ພີ່ນ້ອງເອີຍ. ແລ້ວຂ້ອຍກະຊິພາທຸກຄົນເຮົາໄປເບິ່ງຢູ່ດ້ານໃນວັດເນາະ ພີ່ນ້ອງເນາະ ວ່າມັນຊິສ່ຳເລີ ວ່າມັນຊິຄຶກຄື້ນແນວເລີເນາະ ພີ່ນ້ອງເນາະ. ຕອນນີ້ກະຊິມີເຂົາຕີກອງ ພີ່ນ້ອງເນາະ. ໂອ້ ກອງລູດຕອນນີ້. ເຂົາໄດ້ກຳລັງແຫ່ເຮົາມາວັດແລ້ວເນາະ ພີ່ນ້ອງເນາະ. ຕອນນີ້ນີ້ພາກັນແຫ່ເຮົາມາວັດ. ກຳລັງເລີ່ມຫາມາຕອນນີ້ ແລ້ວກະຫຼັງຈາກຫາມມາວັດກະຊິແປະດອກໄມ້ຢູ່ນີ້ເນາະ ພີ່ນ້ອງເນາະ. ນີ້ຊິເປັນໝ່ອງວາງດອກໄມ້ ໝ່ອງໄປເລີຍ ຊິພາກັນວາງແຕ່ລະບ່ອນ ແຕ່ລະບ່ອນນະ ພີ່ນ້ອງເນາະ ປະມານນີ້. ແລ້ວກະວາງຢູ່ໝ່ອງນີ້ກະມີ ເຂົາກະຊິວາງດອກໄມ້ໝ່ອງນີ້ນະ ພີ່ນ້ອງເນາະ. ນີ້ ໝ່ອງນີ້ຊິເປັນໝ່ອງອັນນັ້ນພະ ພີ່ນ້ອງເອີຍ ປະມານນີ້. ກະຊິພາກັນວາງ ວາງແຕ່ລະບ່ອນ ແຕ່ລະບ່ອນ ຈົນວາງຈົນຄູ່ບ່ອນພຸ້ນລະເນາະ ພີ່ນ້ອງເນາະ. ນີ້ ອັນນີ້ກະຊິເປັນສາວໆ ທາງບ້ານຈອມຫາດເນາະ ພີ່ນ້ອງ ປະມານນີ້. ເຂົາກະຊິວາງດອກໄມ້ຕາມນີ້ເນາະ ພີ່ນ້ອງເນາະ ວາງຈົນສຸດພຸ້ນລະ ພີ່ນ້ອງເອີຍ ນີ້ປະມານນີ້. ໂອ້ ມ່ວນຂະໜາດເນາະ ປີນີ້ເນາະ. ສະບາຍດີ ຊື່ແນວເລີວະ? ບ້ານເລີວະ? ບ້ານນາລາວ. ບ້ານນາລາວເນາະ. ມາຮອດເຖິງລະ? ເຖິງແລ້ວ. ເອີ ບ້ານນາລາວກະແຫ່ແບບນີ້ຄືດຽວບໍ່? ໄມ່ໄດ້ແຫ່ເນາະ. ເອີ ມາກັບເພິ່ນຫວາຍ ມາຈັກຄົນ? ມາຫຼາຍຄົນ. ມາຫຼາຍຄົນຢູ່ເນາະ. ຄ່ຳພຸ້ນຕິຍັງເມືອນະ? ເອີ ຄ່ຳພຸ້ນເນາະ ຢ້ານວ່າມາກັບຜູ້ບ່າວ. ເອີ ຢ້ານກັບໝູ່ເນາະ. ເອີ ເຢີໄປແຫ່ດອກໄມ້ນຳເຂົາອີກບັດນີ້ກະເນາະ. ຕອນນີ້ກະຊິເປັນຜູ້ຍິງຕີກອງເນາະ ພີ່ນ້ອງເນາະ ຢູ່ປະມານນີ້. ຕີກອງເປັນເດ້ພີ່ນ້ອງເອີຍ ຜູ້ຍິງກັບຜູ້ຊາຍປະມານນີ້ ພາກັນຕີກອງ. ແຕ່ວ່າຕອນນີ້ກຳລັງແຫ່ອ້ອມວັດເນາະ ພີ່ນ້ອງເນາະ ປະມານນີ້. ຕົບແສງຢູ່ຕອນນີ້. ແລ້ວຕອນນີ້ກະຊິວາງດອກໄມ້ຢູ່ໝ່ອງພະເນາະ ພີ່ນ້ອງເນາະ ປະມານນີ້. ນີ້ ສາວໆ ນີ້ກະຊິພາກັນວາງຢູ່ໝ່ອງນີ້ ພີ່ນ້ອງເອີຍ. ອັນນີ້ຊິເປັນພະພຸດທະຮູບເນາະ ພີ່ນ້ອງເນາະ ຢູ່ໃຕ້ຮົ່ມໂພ ພີ່ນ້ອງເອີຍ ປະມານນີ້. ຖືວ່າສວຍສົດງົດງາມ ເຂົາກະຊິພາກັນວາງດອກໄມ້ເນາະ ພີ່ນ້ອງເນາະ. ນີ້ ຖືວ່າຫຼາຍ. ແລ້ວຂ້ອຍກະຊິຍ່າງເລາະໄປທາງພຸ້ນ ພີ່ນ້ອງເອີຍ ພຸ້ນລະ. ຕອນນີ້ເຂົາກຳລັງພາກັນແຫ່ກັນໄປພຸ້ນລະ. ຊິຍ່າງພາທຸກຄົນເລາະຊົມບັນຍາກາດມາພາຍໃນເນາະ ພີ່ນ້ອງເນາະ ພາກັນເລາະພຸ້ນ. ຫຼັງຈາກເຂົາວາງດອກໄມ້ວາງເພີແລ້ວ ແລ້ວກະຊິພາກັນແຫ່ເອາະເນາະພຸ້ນລະ ພີ່ນ້ອງເອີຍ. ບັດນີ້ກະຊິພາກັນກັບເມືອເຮືອນເພີເຮືອນມັນ ແລ້ວກະກິນດື່ມສັງສັນຢູ່ໃນເຮືອນເພີເຮືອນມັນ. ບັດນີ້ກະ ແລ້ວສຳລັບຄລິບນີ້ກະຊິພາພີ່ນ້ອງມາເບິ່ງມາຊົມສ່ຳນີ້ເນາະ ພີ່ນ້ອງເນາະ. ຄລິບໜ້າເຈີກັນໃໝ່ ຝາກກົດໄລ ກົດແຊ ກົດຕິດຕາມກັນແດ່ເດີ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ພີ່ນ້ອງ.